ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນະລອງສານເດີ. ເຊິ່ງເຮົາຫ່າງກັນໄປດົນໆທຸກຄົນ. ກິກມື້ນີ້ເປັນມື້ວັນຢຸດ ກິກກໍເລີຍມາຖ່າຍຄລິບໃຫ້ທຸກຄົນເບິ່ງ. ແຕ່ວ່າມື້ນີ້ຫັ້ນກໍຄືກ່ອງຝາກຈາກໄທເພິ່ນມາ ຫາກໍມາຮອດມື້ນີ້ທຸກຄົນ. ເນື່ອງຈາກວ່າຫຼວງຕາເພິ່ນໄດ້ຝາກເຄື່ອງມາໃຫ້ວັດບ້ານເຮົາ ແລ້ວເຮົາກຳລັງຊິຍ່າງ ກຳລັງຊິໄປເອົາເຄື່ອງຢູ່ອະນຸສິດ. ບໍ່ຮູ້ເພິ່ນເປີດແລ້ວບໍ່ ໄປກັນເດີຕູ້. ບໍ່ຮູ້ວ່າທາງໃນກ່ອງຫັ້ນມີຫຍັງແດ່ ແຕ່ທີ່ຮູ້ໆກໍຄືມີຈີວອນຂອງພະ ແມ່ນນະ ພະສະບົງແມ່ນບໍ່ ຈີວອນບໍ່ ກູກໍບໍ່ຮູ້ເນາະ. ດຽວເຮົາໄປເບິ່ງກັນ ເບິ່ງກ່ອງຢູ່ພຸ້ນກັນ. ເພິ່ນວ່າປະມານສອງກ່ອງວ່າຊີ້ ແຕ່ບໍ່ຮູ້ວ່າມີຫຍັງ ເພາະວ່າເພິ່ນຝາກມາແບບປິດສະໜາ ກ່ອງປິດສະໜາເດ້ ເພິ່ນໃຫ້ລຸ້ນເອົາວ່າມີຫຍັງຢູ່ໃນຫັ້ນ. ດຽວກິກຈະພາທຸກຄົນໄປເບິ່ງກັນວ່າມີອີ່ຫຍັງແດ່. ດຽວເຮົາໄປເບິ່ງກັນ. ຊິໄປກັບພໍ່ ພໍ່ຊິເອົາລົດຄັນຟ້າໄປ ເພາະວ່າ ທີ່ຈິງກໍບໍ່ຢາກເອົາລົດໃຫຍ່ໄປດອກ ຢ້ານຢາງໝາກຕອຍຕິດ. ບ້ານກຸກກິກຫັ້ນເຂົາເຈົ້າປູທາງຢາງເດ້ ເຂົາເຈົ້າປູທາງຢາງອະເດ້ ເຂົາເຈົ້າກຳລັງເຮັດທາງຢາງຢູ່ຕອນນີ້ ລະຢ້ານຢາງໝາກຕອຍຕິດລົດ ຕ້ອງໄດ້ຄ່ອຍໆຂີ່ອອກໄປ. ກິກອອກໄປເອົາເຄື່ອງມາມື້ກີ້ນີ້ ກໍໄດ້ຄ່ອຍຂັບໄປ ເພາະວ່າຢາງໝາກຕອຍຫັ້ນໜຽວໆ. ໄປ ພໍ່ເອົາລົດຂຶ້ນລະ ໄປ ດຽວເຮົາໄປເອົາເຄື່ອງກັນ ໄປເບິ່ງວ່າມີຫຍັງແດ່. ມານີ້ທຸກຄົນ ອັນນີ້ເປັນບ້ານໂຕທີ່ກຸກກິກເວົ້າວ່າເອົາລົດຫຍັງອອກມາກໍບໍ່ໄດ້ ກໍຄືມັນເປັນ ມັນເປັນທາງຢາງນີ້ທຸກຄົນ. ເຮົາລົງຢາງກັນຊຶມມາແລ້ວ ເຮົາລົງຢາງກັນຊຶມ. ເອົາ ມື້ໃດເຂົາຈຶ່ງຊິໃສ່ອັນຢາງແທ້? ສີດແລ້ວເບິດພຸ້ນນະ. ຢາງກັນຊຶມແລ້ວເບິດອັນນັ້ນລະ ຮຽບແລ້ວບັດນີ້ ເຂົາຂີ້ຊາຍມາບາດນະ. ບໍ່ແມ່ນ ເຂົາເປົ່າຂີ້ດິນ ເຫັນເຂົາເປົ່າແຕ່ເຊົ້ານະ. ແມ່ນລະ. ເປົ່າແລ້ວກໍລົງເບື້ອງຫັ້ນບາດ. ນີ້ ໂອ້ຍ ຄືວ່າບ້ານໂພນມ່ວງເຮົານີ້ເປັນບ້ານຊົນນະບົດ ຄືວ່າມີທາງຍ່າງເຂົ້າມານີ້ ຄືວ່າຜູ້ນຳເຮົານີ້ຄືວ່າດີທີ່ສຸດໃນທາງຍ່າງເນາະ ຄືວ່າມີຄວາມເອົາໃຈໃສ່ສາມັກຄີກັນ. ທີ່ແນ່ໆທີ່ສຸດນີ້ແມ່ນວ່າການນຳເຮົານີ້ແມ່ນທີ່ວ່າມີຄວາມຮັບຜິດຊອບ ແລະ ເຂັ້ມແຂງ ມີຄວາມເປັນຫ່ວງເປັນໃຍພໍ່ແມ່ປະຊາຊົນເນາະ. ຢູ່ເຂດເຮົານີ້ຖືວ່າໄດ້ທາງຍ່າງນີ້ຖືວ່າສຸດຍອດແລ້ວວ່າຊັ້ນໄປ. ຢູ່ເຂດບ້ານກຸກກິກ ອ້ອມທາງເຂົ້າໄດ້ທາງຍ່າງຈົນເບິດລະທຸກຄົນ. ມັນກໍເລີ່ມແຫ້ງລະ ຖືວ່າຊົມເຊີຍແລ້ວວ່າຊັ້ນໄປ. ເພາະວ່າປະເທດລາວເຮົານີ້ ຄັນເວົ້າແລ້ວກໍແມ່ນວ່າ ຄວາມພັດທະນານີ້ກໍຄືວ່າ ບໍ່ທໍ່ປະເທດອື່ນ ແຕ່ວ່າເພິ່ນກໍຄ່ອຍພັດທະນາໄປເລື້ອຍໆ ເຮັດໃຫ້ບ້ານເມືອງເຮົາມີຄວາມອຸດົມສົມບູນ ຄືບ້ານອື່ນເມືອງເພິ່ນຫັ້ນແຫຼະວ່າຊັ້ນໄປເນາະ. ຕໍ່ໄປນີ້ ເຮົານີ້ກໍພູມໃຈຢູ່ແລ້ວວ່າຊັ້ນໄປ ເຮົາໄດ້ສ່ຳນີ້ເຮົາກໍພູມໃຈ ແລ້ວກໍມີຄວາມຈະເລີນຕໍ່ໄປເມືອໜ້າຢູ່ປະເທດລາວເຮົານີ້ເນາະ. ລົດສວນທາງ ລົດຄັນນີ້ຢຽບຢາງຕ່ອຍໄປເລີຍ. ລົດມາເຟືອງມາເລີຍນະ. ແກ້ວ ແກ້ວ ແກ້ວ. ນີ້ ອັນນີ້ແມ່ນທາງໃຫຍ່ ອັນນີ້ທາງ ອັນນີ້ນີ້ເຮັດແລ້ວແຕ່ດົນພຸ້ນ ອັນນີ້ ເພາະວ່າມັນເປັນທາງຫຼັກ. ໂອ້ ຄາວສະໄໝອັນນ່າ ພໍ່ຍັງບໍ່ທັນໄດ້ມາເປັນເຂີຍ ຕົວນີ້ເຫັນແລ້ວທາງໃຫຍ່ຕົວນີ້. ເພາະວ່າມັນເປັນທາງໃຫຍ່ທາງຫຼວງ. ພໍມາເປັນເຂີຍຕົວນີ້ເຫັນແລ້ວ. ທາງດົງທາງດຳອັນນີ້ນະ. ໄປ ເຮົາໄປເອົາເຄື່ອງກັນທຸກຄົນ ວ່າເຄື່ອງຈະມາຮອດແລ້ວບໍ່. ແມ່ວ່າແມ່ສົ່ງບິນມາຢູ່ສອງກ່ອງທຸກຄົນ ບໍ່ຮູ້ວ່າທາງໃນມີຫຍັງແດ່ ເຮົາຕ້ອງໄປຖ້າເບິ່ງກັນ. ນີ້ຮອດອະນຸສິດແລ້ວ ແຕ່ວ່າເຮົາຕ້ອງອັນນັ້ນກ່ອນ ເຮົາຕ້ອງເອົາໂທລະສັບກິກໄປແຈ້ງບິນກ່ອນ. ຫຍັບໄປພຸ້ນໜ້ອຍໜຶ່ງກໍໄດ້ ຄືລົດເຂົາເຈົ້າ. ໄປ ຮອດແລ້ວ. ຢູ່ໃສກ່ອງໜຶ່ງນີ້? ອີກກ່ອງໜຶ່ງຍັງບໍ່ໄດ້ ຍັງບໍ່ມາພ້ອມດຽວ. ເອົາຕົວນີ້ໄປກ່ອນ ກໍຈັ່ງວະ. ເພິ່ນວ່ານະ ເຄື່ອງມາພ້ອມດຽວ ເພິ່ນບໍ່ໄດ້ເສີຍ. ອ້າວ ຕາຍເນາະ. ໄດ້ກ່ອງໜຶ່ງທຸກຄົນ ອີກກ່ອງໜຶ່ງຢູ່ນີ້ ແຕ່ວ່າຍັງບໍ່ອັນນັ້ນ ຍັງບໍ່ຮອດ ມື້ອື່ນຮອດ. ສົງໄສເຄື່ອງເພິ່ນຫຼາຍ. ໄປ ເມືອ ບໍ່ຢາກ ເດ້ ໄດ້ອັນໜຶ່ງ. ນີ້ ເຖິງແລ້ວ ໄປ ເມືອກ່ອນ. ໝູໄຂປະຕູອີກແລ້ວເຮົານີ້ ເອົາອີກແລ້ວ. ນີ້ທຸກຄົນ ອັນພໍ່ກຸກກິກເພິ່ນວ່າເພິ່ນຊິພາເຂົ້າໄປທາງໝາກພິກ ເຊິ່ງວ່າທາງນັ້ນຫັ້ນມັນເປັນທາງເກົ່າທາງແກ່ ແຕ່ວ່າເພິ່ນມາແປງທາງເຮັດເປັນທາງໃໝ່ທຸກຄົນ ກໍຖືວ່າລຽບລື່ນໄປຄືກັບອັນທາງບ້ານເຮົາເລີຍ ແມ່ນບໍ່? ສອດບ້ານເຮົາເລີຍນະ. ອັນນີ້ມັນກໍສອດບ້ານເຮົາເລີຍ ເພາະວ່າມັນເປັນທາງເກົ່າເນາະ ທາງເກົ່າບ້ານເຮົາເນາະ. ແຕ່ເກົ່າທາງຕົວນີ້ ແຕ່ເກົ່າແຫຼະ ໄທພຸດມ່ວງເລີຍ ທ່ຽວແຕ່ທາງນີ້ເບິດ. ແມ່ນ ແຕ່ກ່ອນແຕ່ກີ້ນະ. ອັນນີ້ກໍມາເຮັດໃໝ່ແລ້ວບັດນີ້ນະ ເພາະວ່າມັນຊິມີບໍລິສັດຢູ່ໃກ້ໆໜ້າເຮົາເດ້. ເພິ່ນຊິມາເຮັດບໍລິສັດແມ່ນບໍ່? ເພິ່ນຊິມາຕັ້ງບໍລິສັດນະ ມັນຕົ້ນ ບໍລິສັດດີດຢາງພາລາ. ແລ້ວເຂົາກໍເລີຍບຸກເບີກເຮັດທາງນີ້ບາດນີ້ນະ. ທາງໃດທາງນີ້ສະບາຍນະ ທາງນີ້ໃຫ້ເຮັດໃໝ່ນີ້. ອັນຄົນມົ້ງທີ່ມີສວນຢາງຢູ່ນີ້ຄືຊິດີໃຈເນາະ. ດີໃຈແລ້ວເນາະ ໄດ້ທາງຢາງເນາະ ໂອ້ ໄດ້ທາງດີເຂົ້າມາເນາະ. ທີ່ຕອນນັ້ນຫັ້ນທາງເປັນຂຸມເປັນຂຸມເນາະ. ແຕ່ວ່າບັດນີ້ໄດ້ທາງໃໝ່ແລ້ວທຸກຄົນ. ແມ່ນວ່າອັນ ຄັນໄດ້ທາງດີເຂົ້າມາແລ້ວ ດິນດອນຕອນຫຍ້າແຖວນີ້ເປັນລາຄາເບິດ. ວ່າ ມັນມີທາງໃຫຍ່ທາງດີເຂົ້າມາ ແລ້ວກໍມີບໍລິສັດອີກເນາະ. ມີບໍລິສັດຢູ່ໃກ້ອີກ ສະແດງວ່າດິນນີ້ແຮ່ງເປັນລາຄາ. ພໍ່ໂທມາ ນີ້ທຸກຄົນ ທາງນີ້ກໍຊິແມ່ນອັນປ່າສວນຢາງໝົດເລີຍທາງນີ້ນະ. ໂອ້ຍ ພວກເພິ່ນຢູ່ນີ້ນີ້ດີໃຈຂະໜາດເລີຍນີ້. ດີໃຈຂະໜາດເລີຍນະ ເພາະວ່າ ໂຮງງານມັນບໍ່ຊິຕັ້ງຢູ່ທາງໜ້າ. ມັນຕົ້ນກໍປູກໄດ້ ຢາງພາລາກໍປູກໄດ້. ພາໄປເບິ່ງບ່ອນໂຮງງານເພິ່ນເດີ. ມັນຕົ້ນກໍລາຄາແພງອີກເນາະ. ຢາງກໍລາຄາແພງ ເບິ່ງແມ່ຢາງແຖວນີ້ນະ. ມັນຕົ້ນກໍລາຄາແພງ. ຢາງກຸກກິກກໍຊິເປັນ ມີດິນຫຼາຍ ມີດິນຫຼາຍກໍຜູ້ນັ້ນລວຍເລະ ເລະຕຸ້ມເປະໂລດ. ດິນຢູ່ແຖວເຂດພູດອຍນີ້ ໂອ້ ເປັນລາຄາຊ່ວງນີ້ພີ່ນ້ອງເອີຍ. ເພາະວ່າຜູ້ໃດທີ່ຂາຍດິນ ໂອ້ ຊື້ດິນທີ່ເປັນພູເປັນຜາຫັ້ນນະ ຈັ່ງຊີ້ເລີຍໂລດ. ເພາະວ່າອັນ ອາໄສເຂົາ ຄູ່ມື້ນີ້ອາໄສຊື້ດິນພູນີ້ ອາໄສຈົກດິນໄປຂາຍອີກ ໄດ້ດິນພຽງອີກ ບາດນີ້ສຸດທ້າຍມານະ ໄດ້ເນື້ອທີ່ອີກ ໄດ້ເນື້ອທີ່ດິນ ເຖິງໄດ້ຂາຍດິນ ເຖິງໄດ້ດິນງາມອີກ ບາດນີ້ນະ. ຜູ້ໃດມີເງິນຫຼາຍໆນີ້ ຊື້ໄວ້ຫຼາຍໆ ດິນພູນະ ເອົາຈົກດິນພູຫັ້ນມາຂາຍອີກ ຄູ່ມື້ນີ້ນະ. ນີ້ ເຫັນບໍ່? ນີ້ໄງ ນີ້ ໂອ້ ດິນກວ້າງ. ໂຮງງານນີ້ເດ້ ໂຮງງານນີ້ເດ້. ໂຮງງານຢູ່ນີ້. ໂອ້ ດິນຕົວນີ້ ດິນຕົວນີ້ນີ້ ຮູ້ບໍ່ວ່າລາຄາເທົ່າໃດນີ້ນະ? ເທົ່າໃດ? ດິນຕົວນີ້ ພໍຕິດຕໍ່ເພິ່ນມາຫັ້ນນະ ແລະອັນນ່າ 3 ເຮັກຕາ 3 ເຮັກຕາພໍດີຖືກຢູ່ຕື້ປາຍ ເຂົາຂາຍນະ ຕື້ປາຍ. ແຕ່ວ່າບໍ່ແມ່ນດິນເຮົາ ແຕ່ວ່າດິນເຂົາ. ດິນເຂົາເດີ ຢ່າເຂົ້າໃຈຜິດ. ແຕ່ວ່າຕິດຕໍ່ໃຫ້ເຂົາຊື່ໆ ແຕ່ວ່າເຂົາກໍໃຫ້ເຮົາກິນນ້ຳກິນໃນຢູ່ ຄ່າເຮົາຕິດຕໍ່ໃຫ້ເຂົາຫັ້ນນະ. ຕື້ປາຍພີ່ນ້ອງເອີຍ ຕົວນີ້ນະ ສຳລັບຕົວນີ້ນະ ແລະເຂົາຈູດໄໝ້ເບິດ ແລ້ວເຂົາຊິເອົາລົດໄຖມາປັບ ແລ້ວເຂົາຊິມາຕັ້ງໂຮງງານ ຕັ້ງເສົາ ຕັ້ງຫຍັງມັນບາດນະ. ຄັບ ຢູ່ຕົວນີ້ນະ ເອົາພໍດີນະ ຕອນເອົາໄປເຂົາກໍຊິເຮັດດີເບິດອະ ທາງຕົວນີ້ນະ ເຮັດດີເບິດ. ອັນນີ້ມັນກະຕິດກັບນາກຸກກິກເລີຍ ທາງຫຼັງນີ້ກໍແມ່ນສວນປາຄູນເນາະ ເດ້ ອັນນັ້ນກໍ ອັນນັ້ນສວນປາຄູນ ດິນເຮົາອັນນັ້ນ. ໃກ້ກັນເລີຍນະນີ້ນະ. ຕິດກັນເລີຍ. ທາງຕົວນີ້ເຂົາກໍປູຫີນເບິດເລີຍເດ້ ໃສ່ຫີນເບິດເລີຍ. ເລີ່ມເປັນທາງຍາກແລ້ວທຸກຄົນ. ຕາຍບາດນີ້ນະ. ທາງຕົວນີ້ນະຍາກຕອນນີ້. ຕາຍເບິດນະ ຍາມຝົນກໍມາໄດ້ສະບາຍ ໄປສະບາຍ. ຈັກໜ້ອຍ ໃສ່ຫີນໃສ່ຜາໄດ້ຮຽບຮ້ອຍເບິດ. ຈັກໜ້ອຍເຂົາກໍແປງເບິດແມ່ນບໍ່ນີ້? ອັນນີ້ກໍທາງເຂົ້າດິນເຮົາອັນນີ້ນະ. ອັນນີ້ທາງໄປດິນເຮົາອັນນີ້. ໂອ້ ພໍດີສວນຢາງເຮົາເປັນກີດ ພໍດີໂຮງງານໄດ້ຕັ້ງເນາະ. ພໍດີເຮົາມີຢາງຫຼາຍໆ ບັດນີ້ ແລະເຮົາກໍປະຫຼອດຈອກອອກມາ ແລ້ວເຮົາກໍຂາຍເລີຍ ແລ້ວກໍໄດ້ລາຄາດີ ແລ້ວກໍບໍ່ເປືອງນ້ຳມັນອີກເນາະ. ພໍດີພວກສັນຈອນ ພໍດີເຂົາເຈົ້າເຈັງເລີຍ. ອັນນີ້ລະແມ່ນ ອັນນີ້ກໍດິນເຮົາອັນນີ້ນະ. ອັນນີ້ກໍລະດິນເຮົາອີກ ອັນນີ້ນະ. ດິນອັນນີ້ພໍ່ຕູ້ສີແມ່ຕູ້ສີເພິ່ນພາກັນ ໂອ້ ຕອນນັ້ນເພິ່ນຄືຊິໝັ້ນແຫຼະ ຕອນນັ້ນນະ ຈຶ່ງໄດ້ດິນໃຫ້ລູກເພິ່ນຫຼາຍໆ ແຕ່ວ່າລູກເພິ່ນກໍຫຼາຍຄົນຄືກັນ. ໂອ້ ເມື່ອຍ ໄປ ດຽວເຮົາໄປເບິ່ງກ້ອງຢູ່ເຮືອນເຮົາ ແຕ່ວ່າຍັງອີກກ້ອງໜຶ່ງທຸກຄົນ ບິນຢູ່ໃນນີ້ ອີກກ້ອງໜຶ່ງຍັງບໍ່ໄດ້ໄປເອົາ. ດຽວເຮົາໄປເບິ່ງກັນວ່າຢູ່ໃນກ້ອງມີຫຍັງແດ່ເນາະ. ມີສອງກ້ອງ ບໍ່ຮູ້ວ່າຊິເປີດພ້ອມກັນ ຫຼືວ່າເປີດເທື່ອລະກ້ອງ ແຕ່ກໍໄປເບິ່ງຢູ່ເຮືອນພຸ້ນທຸກຄົນ. ນີ້ທຸກຄົນ ແລ້ວມັນກະຊອດທາງບ້ານເຮົາແນວນີ້ ນີ້. ໂອ້ ຖົງ ພໍ່ແລ້ວເອົາຖົງມາໃສ່ໜ້າບ້ານ ຕ້ອນຮັບຄົບຮອບ 50 ປີ ແຕ່ບໍ່ຮູ້ວ່າຄົບຮອບຫຍັງ ລືມລະ ລືມອ່ານ. ເຮົາກໍມາຮອດທາງຍ່າງຈົນຮຽບຮ້ອຍເນາະ ທາງລັດນີ້ເນາະ. ສຸດທ້າຍເຮົາກໍມາຊອດທາງຍ່າງຄືເກົ່າ. ນີ້ ອັນນີ້ແມ່ນທາງຍ່າງທີ່ເຂົາເຈົ້າກຳລັງຊິປູ. ມັນເປັນຈັ່ງຊີ້ຫຼາຍບ້ານເລີຍນະເນາະ. ເດ້ ເປັນສາມແຍກ ຕອນນັ້ນຕອນເຮົາໄປ ເຮົາໄປທາງນີ້ ແຕ່ວ່າເຮົາກັບທາງຊື່ເນາະພໍ່ເນາະ. ນີ້ ທາງ ຮອດໄວກວ່າ ແຕ່ວ່າເຮືອນເຮົານີ້ນະ ຍັງບໍ່ທັນມີແຜນເນາະ. ເຮືອນເຮົານີ້ວ່າຍັງເປັນທາງແດງຄືເກົ່າເນາະທຸກຄົນເນາະ. ເຮືອນເຮົານີ້ເປັນຈັ່ງຊີ້ຄືເກົ່າເດ້ ເຮືອນເຮົາຍັງແດງຄືເກົ່າ. ຫັ້ນແຫຼະ ທາງດຳຄືເຂົາເດ້. ໂອ້ ຕົວໝາຢູ່ເຮືອນນີ້ສາດຫຼາຍ. ໂອ້ ຂອງສະບອນນີ້ເນາະ. ສາດຫຼາຍໂຕ. ນີ້ ມາແລ້ວ ນີ້ຄືເຮືອນຂອງອ້າຍເອງ. ໄປ ຈອດລົດ ກຳມະກອນກໍກຳລັງຕີບລັອກຢູ່. ຊ່ວງນີ້ມີກຳມະກອນເນາະ ແມ່ນບໍ່? ຊ່ວງນີ້ມີກຳມະກອນ ຕຳເສົານີ້ອີກຊະເຢີ. ນີ້ກຳມະກອນກໍຕີບລັອກ. ຂ້ອຍບໍ່ຮູ້ໄຂປະຕູອີກລະ ໂອ້ຍ ທຸກຄົນ. ອັນນີ້ລະວ່າມາກ້ອງໜຶ່ງ ລະວ່າຍັງອີກກ້ອງໜຶ່ງເດີທຸກຄົນເດີ ຖ່າຍໃຫ້ເບິ່ງເດີນີ້. ຍັງອີກກ້ອງໜຶ່ງ ຍັງອີກກ້ອງເບີ 106 ວ່າ 3003 ນີ້ແຫຼະ. ຍັງກ້ອງຍັງບໍ່ຮອດຫັ້ນນະ. ເດ້ ໄດ້ລະ ໄດ້ກ້ອງນີ້ລະ ແຕ່ວ່າຍັງອີກກ້ອງໜຶ່ງ. ແປກທີ່ວ່າ ກໍໄດ້ແລ້ວ. ບໍ່ ເພິ່ນບອກວ່າມື້ອື່ນ. ແປກທີ່ວ່າສັ່ງມາຮ່ວມກ້ອງຫັ້ນມາແຕ່ໄທນຳກັນ ແຕ່ວ່າຮອດຫັ້ນຮອດແຕ່ກ້ອງດຽວນີ້. ໄປ ດຽວມາເບິ່ງ ເອົາໄປໃຫ້ວັດກັນບັດນັ້ນນະ. ໄປ ນີ້ ທຸກຄົນ ຄືເຮົາໄປເອົາເຄື່ອງມາແລ້ວ ແຕ່ວ່າຍັງບໍ່ໄດ້ເຄື່ອງບໍ່ຄົບ. ແປກທີ່ວ່າມັນບໍ່ຄົບ ທີ່ວ່າຝາກມາແຕ່ໄທພ້ອມກັນ ແຕ່ວ່າເຄື່ອງບໍ່ຄົບ. ຄືຊິແມ່ນອັນ ແບບລົດເຂົາເຈົ້າເຕັມຕິບໍ? ລົດເຂົາເຈົ້າເຕັມ ແລ້ວເຂົາເຈົ້າເລີຍບໍ່ໄດ້ເອົາມາພ້ອມກັນ. ຍັງອີກກ້ອງໜຶ່ງເນາະ ລະມື້ອື່ນຫັ້ນເຮົາເປີດກ້ອງນັ້ນແລ້ວ ລະເຮົາຈຶ່ງຊິພາທຸກຄົນໄປຖ່າຍຢູ່ວັດວ່າມີຫຍັງແດ່. ເພິ່ນຝາກເປັນຜ້າສະບົງ ຫຼືວ່າເຄື່ອງໃຊ້ອີ່ຫຍັງນີ້ແຫຼະທຸກຄົນ. ຖ້າເບິ່ງເດີ ມື້ອື່ນພຸ້ນເດີ ກິຈຶ່ງຊິຖ່າຍໃຫ້ ເພາະວ່າເຄື່ອງມາຍັງບໍ່ຄົບ ຍັງອີກກ້ອງໜຶ່ງທຸກຄົນ. ກ້ອງໜຶ່ງຫັ້ນໜ້າຈະແມ່ນມື້ອື່ນລະ ເພິ່ນເບິ່ງບິນລາວ ບິນໄທຍາກ ເພິ່ນເລີຍເອົາພິມບິນລາວມາໃຫ້ ແຕ່ວ່າຮູ້ສຶກວ່າບິນເສຍ. ແຕ່ວ່າບໍ່ເປັນຫຍັງ ເພາະວ່າກິກຖ່າຍຮູບໄວ້ແລ້ວ ກິກຖ່າຍຮູບບິນໄວ້ລະ ກໍໜ້າຈະໃຊ້ງານໄດ້ຕໍ່ເນາະທຸກຄົນ. ເຮັດບິນເສຍ ຖືກອີ່ແມ່ຮ້າຍ. ມີຫົງເສື້ອບໍ່ຈັກ ຄືບໍ່ເຫັນຢູ່ນີ້. ແມ່ກິກບໍ່ຢູ່ທຸກຄົນ ແມ່ກິກອອກໄປນອກ. ເຮີ້ຍ ເມື່ອຍເວີຍ ເມື່ອຍວ່າຊັ້ນ. ມື້ນີ້ແມ່ບໍ່ຢູ່ໝົດມື້ ມື້ນີ້ບໍ່ທັນໄດ້ປາກ ປາກຕັ້ງແຕ່ເຊົ້າ ແລ້ວກະຢຸດປາກ ຢຸດປາກ ຫາກະມາປາກກີ້ນີ້ ສຽງຈົນວ່າແຫບກີ້ ຈົນໄດ້ໄອ ເອາະ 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 ມັນບໍ່ມີສຽງ. ແລ້ວກະເປີດເພງຊ້ອມຄໍກ່ອນ. ເຄື່ອງເຮົາກະໄປເອົາມາແລ້ວເນາະ ຍັງອີກກ່ອງໜຶ່ງ ກ່ອງໜຶ່ງຫັ້ນໜ້າຈະມີເຄື່ອງຫຼາຍຢູ່ທຸກຄົນ ເພາະວ່າກີ້ເຂັນຫັ້ນໜັກ ໜັກພໍສົມຄວນ. ກ່ອງທີ່ເອົາມາກ່ອນນີ້ມີນ້ຳໜັກຢູ່ທີ່ 10 ກິໂລ ແລ້ວກ່ອງທີ່ກຳລັງນຳມາໜ້າຈະປະມານ 19 ກິໂລບໍ ກິກອ່ານໃນປຶ້ມມື້ກີ້ນີ້ນະ ໃນມື້ເຊົ້ານີ້ກິກເຫັນຫັ້ນແມ່ນ 19. ຄ່າຝາກກະຖືວ່າໂອເຄຢູ່ທຸກຄົນ ກ່ອງມື້ກີ້ນີ້ຊິມີຄ່າຝາກຢູ່ທີ່ 47 ພັນ ແລ້ວກະກ່ອງໂຕນີ້ນີ້ ກ່ອງຍັງບໍ່ທັນມານີ້ມີຄ່າຝາກຢູ່ທີ່ 70 ປາຍພັນເນາະທຸກຄົນເນາະ ກະຖືວ່າໂອເຄຢູ່. ມີອີກກ່ອງໜຶ່ງຍັງບໍ່ທັນມາ ແລະ ບັດກ່ອງນັ້ນມາແລ້ວ ກິກຈຶ່ງຊິໄປຖ່າຍຄລິບອີກເດີທຸກຄົນ ແລ້ວກະໄປເອົາໄປວັດພ້ອມເລີຍ. ທີແລກຄິດວ່າມັນຊິເຂົ້າມາພ້ອມກັນວ່າຊັ້ນເດ ແຕ່ວ່າມັນບໍ່ມາພ້ອມກັນທຸກຄົນ ກໍລໍຕິດຕາມຊົມເບິ່ງມື້ອື່ນພຸ້ນເດີທຸກຄົນ. ແຕ່ວ່າຕອນນີ້ກິກຈະພາທຸກຄົນອອກໄປເບິ່ງທາງດຳເນາະ ຄືມື້ເຊົ້ານີ້ໄປກັບພໍ່ຫັ້ນແມ່ນບໍ່ ພໍດີຫົນທາງເຂົາເຈົ້າຫັ້ນອີກເຄິ່ງໜຶ່ງຫັ້ນຍັງບໍ່ທັນໄດ້ເຮັດເນາະ ແລ້ວແຕ່ວ່າມື້ນີ້ຫັ້ນອີກເຄິ່ງໜຶ່ງເພິ່ນເຮັດລະ. ເພິ່ນມາຕິບອກ ໄປ ໄປ ໄປເບິ່ງໃຫ້ກັນ. ນີ້ ເບິ່ງວິວຕອນແລງແມ່ທຸກຄົນ ຕອນນີ້ຊິເປັນ 4 ໂມງເຄິ່ງ ຈັກໜ້ອຍຊິເລີ່ມເຮັດວຽກເຮືອນລະ. ໄດ້ໜຶ້ງເຂົ້າ ລ້າງຖ້ວຍ ກວາດເຮືອນ. ມື້ນີ້ຊົງນີ້ຄືຊິເກືອໄກ່ອີກແລ້ວນີ້. ເມື່ອຍໆ ເກືອໄກ່ ບໍ່ຮູ້ເກືອໄກ່ນະ ຈັກວ່າເຮັດແນວໃດ. ໂອ້ຍ ສຽງລົດແມ່ມາແລ້ວວະ. ແມ່ໄປແຕ່ເຊົ້າ ຍັງບໍ່ມາ. ໄປກັນເດີ ມາຕູ້ ອິນມາ. ທົ່ງອະເລີນັ້ນ ທົ່ງເຫັດແຫ້ງ ເຫັດກະດ້າງຫວາ ເຫັດບົດ. ເອີ ເພິ່ນ ແມ່ຕູ້ເຖົ້າ ແມ່ເຖົ້າປະຈຳບ້ານ. ແມ່ຕູ້ອັນນີ້ກວນມ່ວນເດ້ ກວນລາວຕະຫຼອດ. ອີແຕນໄຂ່ ນີ້ຄືອີແຕນໄຂ່. ໄອ້ ໂຕໝາກຸກກິກນະທຸກຄົນ ບໍ່ຮູ້ວ່າມັນເປັນຫຍັງ ມັນຈາມແລ້ວເລືອດອອກມາ ມັນເປັນຕະຫຼອດ ຕະຫຼອດມາໂຕນີ້. ນີ້ ໂອ້ ໜູໄດ້ທາງຍ່າງແລ້ວ ແຕ່ວ່າທາງບໍ່ຮອດເຮືອນເຮົາຊ້ຳ. ທາງມາຮອດແຕ່ນີ້ ບ່ອນນີ້ທາງເຂົ້າມາເຮືອນກິກຍັງເປັນທາງແດງຢູ່ ຍັງພິຈາລະນາຢູ່ວ່າຊິເອົາມາຫຼືບໍ່ເອົາມາ. ນີ້ ໂອ້ຍ ເຈັບທ້ອງແຮງບາດນີ້ ເຈັບກະເພາະ ເຈັບຕີນ ຄືແທ້ວ່າມື້ນີ້ຊິບໍ່ຍ່າງລະ. ນີ້ ທາງເປັນສີດຳໝົດແລ້ວ. ນີ້ລົດຈັກກິກ ອັນທີແລກຫັ້ນກິກຍັງບໍ່ຮູ້ວ່າ ອັນ ເຂົາເຈົ້າຫົດທາງ ທີ່ຕອນເຮົາອອກມາຫັ້ນ ທາງນີ້ຫັ້ນມີແຕ່ທາງນີ້ ລະທາງນີ້ຫັ້ນຍັງບໍ່ໄດ້ທາແມ່ນບໍ່? ລະກິກກໍເລີຍເອົາລົດອອກໄປຊື້ເຄື່ອງມາກິນ ລະປະເດັນກໍຄືເພິ່ນທາລະໃໝ່ໆຫັ້ນນະ ຕອນກິກອອກມາ ທາໃໝ່ໆລະໜຽວໆ ສະຕິດລົດກຸກກິກຈົນວ່າເບິດເລີຍ ເບິດເລີຍລົດກຸກກິກ. ຈັກໜ້ອຍກິກຊິໄດ້ ເພິ່ນຕີບລັອກອີ່ຫຍັງແລ້ວ ກິກຊິໄດ້ ອັນ ລ້າງລົດແຫຼະ ເພາະວ່າລົດຫັ້ນມັນເປື້ອນແຮງແລ້ວ. ນີ້ທາງ ໂອ້ຍ ເຫັນບ້ານເຮົາເປັນຈັ່ງຊີ້ ເຮົາໄດ້ທາງຢາງພຸ້ນເດ້ນີ້ ແຕ່ວ່າບໍ່ຮອດໜ້າເຮືອນກຸກກິກ ເສຍດາຍຂະໜາດເນາະ. ແທ້ມັນຕ້ອງຮອດເຮືອນກຸກກິກແມ່ນເນາະ ຈຶ່ງຄັກ. ໄປ ກິກພາເມືອກ່ອນ. ກິກໄດ້ຍິນສຽງເພງເລີຍ ມາແຕ່ໃສວະ? ຊິແລ່ນໜີເພງກັນໜີບໍ່ໄດ້ ເນື່ອງຈາກວ່າເຮົາແລ່ນບໍ່ໄດ້. ທຸກຄົນ ຄືຊ່ວງນີ້ຫັ້ນກິກເຈັບຕີນແຮງໆ ເຮັດຫຍັງກໍບໍ່ໄດ້ເລີຍ ກິກຍ່າງນີ້ຮອດບໍ່ໄດ້ເລີຍຊ່ວງນີ້ນະ. ຍ່າງຫຼາຍນີ້ ຍ່າງຫຼາຍນີ້ເຈັບ ເຈັບ ຈາກທີ່ກະດູກມັນອອກມາໜ້ອຍໜຶ່ງ ຕອນນີ້ຫັ້ນກະດູກອອກມາຖືວ່າຄ່ອນຂ້າງຫຼາຍເລີຍຕອນນີ້. ກິກບໍ່ຢາກຖ່າຍໃຫ້ທຸກຄົນເບິ່ງ ຄືຈາກຕອນນັ້ນຫັ້ນ ຂາພິກຫັ້ນກະດູກອອກມານ້ອຍໆສ່ຳນີ້ ແຕ່ວ່າຕອນນີ້ຫັ້ນມັນອອກມາເຄິ່ງຂໍ້ມືພີ້ລະ ຊິປາພິກລະທຸກຄົນ ຄືແບບມັນເປັນກ້ອນຈັ່ງຊີ້ເລີຍ ມັນເປັນສ່ຳນີ້ແຫຼະ ກ້ອນກະດູກອອກມາສ່ຳພີ້ພີ້ນະ. ກິກກໍບໍ່ຮູ້ວ່າຊິເຮັດແນວໃດແລ້ວ ຈັກປານໃດໂຮງຮຽນຊິພັກ ກິກຈຶ່ງຊິໄດ້ໄປເຮັດອັນນັ້ນໃໝ່ ຫຼືວ່າກິກຊິຂໍພັກອາຈານ ຂໍພັກນຳອາຈານໄປແປງຕີນ ກໍຊິໃຫ້ແມ່ລົມອາຈານໃຫ້ນະ ຊິຂຶ້ນໄປວຽງ. ທອດນ້ຳຫວາ? ເອີ ໄປຕູ້ທອດໄດໃຫ້ແດ່. ກິກຊິຂໍພັກນຳອາຈານ ເພາະວ່າກິກບໍ່ໄຫວແຮງທຸກຄົນ ມັນໂປໂປ. ຊິທອດເງິນກະສາມໂຮງຮຽນພັກ ເພາະວ່າຢູ່ບ້ານກິກນີ້ນະ ມັນເປັນບ້ານຄົນມົ້ງ ຖືວ່າແບບເປັນຄ້າຍໆຄືບ້ານຄົນມົ້ງເລີຍວ່າຊີ້ຊະໄປ ເພາະວ່າຕົວເມືອງເຮົານີ້ສ່ວນຫຼາຍນີ້ຖືວ່າເປັນຄົນມົ້ງ ລະໂຮງຮຽນກຸກກິກຫັ້ນສ່ວນຫຼາຍກະມົ້ງ 80 ເປີເຊັນພຸ້ນເດບໍ ລະອາຈານອີ່ຫຍັງເພິ່ນກະເປັນຄົນມົ້ງເນາະ ລະເພິ່ນກະຕ້ອງແບບພັກກິນຈຽງຊີ້ນະ ບຸນກິນຈຽງມົ້ງທີ່ເຂົາເຈົ້າໃສ່ຊຸດມົ້ງຫັ້ນນະທຸກຄົນ. ແຕ່ວ່າປີນີ້ 50-50 ວ່າຊິໄດ້ຢູ່ບ້ານ ຫຼືວ່າຊິໄດ້ຢູ່ໂຮງໝໍ ເພາະວ່າກິກເຈັບຕີນແຮງ ກິກບໍ່ໄຫວ. ຄືຖ້າແມ່ນພັກກິນຈຽງມົ້ງນີ້ນະ ກະຊິພັກລາວໆທິດໜຶ່ງບໍທຸກຄົນ ພັກການຮຽນຢູ່ທິດໜຶ່ງເນາະ ສະເພາະໂຮງຮຽນລ້ອງສານ. ແຕ່ວ່າຖ້າເປັນໂຮງຮຽນລະຈ້າງເນາະທຸກຄົນ ໂຮງຮຽນຈ້າງກະຊິພັກຢູ່ປະມານ 3 ມື້ນີ້ຕິບໍ ງ່າຍໆ ປະມານ 3 ມື້ນີ້ແຫຼະ ແປັບດຽວ. ແຕ່ວ່າງວດນີ້ນີ້ ເອື້ອຍອູ້ຫັ້ນເພິ່ນຊິຂາຍເຄື່ອງ ເພິ່ນຊິຂາຍເຄື່ອງຢູ່ບຸນກິນຈຽງ ແຕ່ວ່າບໍ່ຮູ້ວ່າກິກຊິໄດ້ຂາຍຊ່ວຍເອື້ອຍອູ້ບໍ່ ມາເບິ່ງວ່າ 50-50 ວ່າຊິໄດ້ຢູ່ລ້ອງສານບໍ່. ກິກຫັ້ນບໍ່ໄຫວແຮງ ກະດູກກິກອອກຫຼາຍແຮງທຸກຄົນ ຄືໝາກເຜືອກວ່າໝາກຫຍັງວ່າໝາກເຜືອກເນາະ ເຂົ້າໝາກເຜືອກຫັ້ນ ມັນຫັ້ນຍັງບໍ່ໃຫຍ່ທໍ່ອັນກະດູກທີ່ມັນອອກມາເລີຍ. ຮູ້ສຶກວ່າເຈັບແຮງ ຊ່ວງນີ້ແບບບໍ່ໄຫວແຮງ ແບບເຮັດຫຍັງກະເຈັບ ເຮັດຫຍັງກະເຈັບຊີ້ນະ ເລີຍກໍເລີຍວ່າຢາກໄປກວດເບິ່ງວ່າມັນເປັນອີ່ຫຍັງ. ເພາະວ່າຕັ້ງແຕ່ຕອນຂາພິກມາຍັງບໍ່ໄດ້ໄປກວດເບິ່ງຢູ່ໂຮງໝໍປານນີ້ທຸກຄົນ ບໍ່ໄດ້ໄປຈັກເທື່ອເລີຍ ບໍ່ໄດ້ໄປແມ້ແຕ່ໄປກະຊັງໄປຊື້ຢາ ມີແຕ່ກິກຫັ້ນໄປຮຽນໝໍມາ ແລ້ວກິກກະດຶງຕີນເຂົ້າເອງຫັ້ນ ສ່ຳນັ້ນ. ແລ້ວກະນວດພື້ນເມືອງເຮົາມັນກະບໍ່ເຂົ້າທຸກຄົນ ໜູເລີ່ມທໍ້ແລ້ວ ມັນເຈັບແລ້ວ ມັນທໍລະມານມາກໆ. ດຽວ ຄລິບນີ້ຄລິບໄປກ່ອນເດີທຸກຄົນ ໄວ້ໜ້າກິກຊິ ທຸກຄົນລໍຕິດຕາມຊົມເບິ່ງໄດ້ເລີຍ. ໂອ້ ລືມວ່າມື້ນີ້ຄລິບ ມື້ນີ້ເຮົາຖ່າຍຄລິບກ່ຽວກັບກ້ອງເນາະທຸກຄົນເນາະ. ດຽວມື້ອື່ນເຮົາມາລຸ້ນຫຍັງອີກໜຶ່ງກ້ອງເນາະທຸກຄົນ ວ່າຊິມີຫຍັງແດ່ເນາະ. ທຸກຄົນມາເບິ່ງກັນເດີ ຖ້າເບິ່ງນຳກັນວ່າກ້ອງນັ້ນມີຫຍັງແດ່. ແລ້ວກະມື້ນີ້ບໍ່ໄດ້ຖ່າຍເປັນກ້ອງໃຫ້ທຸກຄົນເບິ່ງ ເນື່ອງຈາກຄວາມໄມ່ສະດວກ. ລູກກິກຕ້ອງຂອບໃຈເພິ່ນຝາກມາໃຫ້ຫຼາຍໆເດີ ເພິ່ນມາຖວາຍໃຫ້ກັບວັດບ້ານເຮົາເນາະທຸກຄົນເນາະ. ດຽວມື້ອື່ນເຮົາມາຕໍ່ກັນ ແລ້ວກໍຊິພາທຸກຄົນໄປວັດເລີຍເນາະ ເນື່ອງຈາກເຮົາບໍ່ໄດ້ໄປວັດດົນແຮງແລ້ວ ວັນສິນເຮົາກໍບໍ່ໄດ້ໄປ ເພາະວ່າບໍ່ຖືກມື້ຢຸດ. ດຽວມື້ນີ້ຄລິບໄປກ່ອນທຸກຄົນ ເຈີກັນໃນຄລິບໜ້າເດີ ບາຍບາຍ.